ະບາຍດີເນາະ, ມື້ນີ້ກະມາພົບກັບທີມງານນັກສຶກສາໄອທີຂອງເຮົາເຊັ່ນເຄີຍ. ມື້ນີ້ຊິໄດ້ມາເຮັດວິດີໂອກ່ຽວກັບການລົງລາວສະຄຣິບເວີຊັນ 8 ນະ, ເປັນເວີຊັນໃໝ່ລ່າສຸດກະແມ່ນບໍ່ ເປັນໄປໄດ້ເນາະ, ເພາະວ່າເວີຊັນ 9 ໜ້າຈະຍັງບໍ່ທັນມີ. ກະບໍ່ມີຫຍັງຫຼາຍເນາະ, ມີໄຟລ໌ມັນຕົວດຽວ, ກົດ install ໄປເລີຍ, ກົດ next, ກົດຍອມຮັບເງື່ອນໄຂຂອງມັນເນາະ, ກົດ next, ຄັດຕອມເນາະ ເພື່ອໃຫ້ມັນກຳນົດເອງເລີຍ, ກົດ next. ແລ້ວເນາະ ງ່າຍໆ. ກະລອງມາໃສ່ເບິ່ງເນາະ ເປັນແນວໃດ. ຄວາມສະດວກຄວາມສະບາຍຂອງເວີຊັນ 8 ເນາະ, ສາມາດແປພາສາໄທເປັນພາສາລາວໄດ້ເນາະ. ລອງເບິ່ງ ອາດຈະພິມພາສາໄທ. ນີ້ນະ ຜູ້ຂ້າຊິລອງພິມພາສາໄທລອງເບິ່ງເນາະ. ດຽວຊິລອງແປເປັນພາສາລາວເນາະ. ຄວາມສະບາຍຂອງມັນ ຂອງເວີຊັນ 8 ນີ້ ນີ້ເນາະ ມັນຈະສາມາດແປພາສາໄທເປັນພາສາລາວໄດ້ໂດຍງ່າຍໆ ບໍ່ວ່າເຮົາຈະບໍ່ຕ້ອງແປເທື່ອລະໂຕເນາະ, ໄປກັອບປີ້ມາໃນເວັບ ຫຼື ໃນຫຍັງກະສາມາດແປໄດ້ເນາະ. ກະພຽງສ່ຳນີ້ແຫຼະ ມັນບໍ່ໄດ້ຍາກ. ຖ້າວ່າຜູ້ໃດຢາກໄດ້ກະສາມາດເຂົ້າໄປດາວໂຫຼດຢູ່ໃຕ້ວິດີໂອເລີຍເນາະ, ພວກເຮົາຈະຖິ້ມລິງໄວ້ໃຫ້ເນາະ. ກະສຸດທ້າຍນີ້ກະຂອບໃຈຜູ້ທີ່ຕິດຕາມຮັບເບິ່ງ ແລະ ຮັບຊົມເນາະ, ກົດໄລ ກົດແຊ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ກັບທີມງານຂອງພວກເຮົາເນາະ. ກະຂໍຂອບໃຈ.